ເດັກຝັ່ງໂຂງ ສະຫວັດດີຈ້າ. ມື້ນີ້ມີໂອກາດໄດ້ພາມາທ່ຽວແວະແຖວຫຼວງພະບາງ. ເຮົາເດີນທາງຈາກລອງມາຫຼວງພະບາງ ເພື່ອທີ່ຈະລົງໄປວຽງ. ກ່ອນຊິລົງໄປວຽງ ແວະຫຼວງພະບາງກ່ອນ ເພາະວ່າມັນເປັນທາງຜ່ານ. ພໍດີນາງອ້ວນມີໝູ່ ແລະ ໝູ່ເພິ່ນກໍຢູ່ຫຼວງພະບາງພໍດີ. ເຮົາກໍເລີຍຖືໂອກາດນີ້ແວະຫຼວງພະບາງ ທ່ຽວນ້ຳອູ່ ປ່ອຍໃຫ້ສາມສ່ຽວເພິ່ນລົມກັນ ພາກັນນັ່ງກິນເຂົ້າກິນນ້ຳແລ້ວໆ ພຸ້ນແຫຼະ ຈັ່ງຊິພາໄປຖ້ຳຕິ່ງ. ຖ້ຳຕິ່ງນີ້ແຕ່ກ່ອນເປັນແຫຼ່ງທ່ອງທ່ຽວວັດທະນະທຳ ທີ່ຫຼາຍໆຄົນກໍໄດ້ມາທ່ຽວຊົມ ແລະ ຢາກມາ. ຕົວຂ້ອຍມີໂອກາດແລ້ວທີ່ໄດ້ມາ ເພາະສະນັ້ນແລ້ວຂ້ອຍກໍຊິໄດ້ແວະໄປຖ້ຳຕິ່ງ. ແຕ່ກ່ອນຊິໄປ ກໍລໍຖ້າສາມສ່ຽວເພິ່ນກິນເຂົ້າກິນນ້ຳ ສາມສີ່ຄົນເຮົານີ້ແຫຼະ ກິນເຂົ້າກິນນ້ຳ ແລ້ວເຮົາຊິນັ່ງເຮືອໄປເອງ ຂັບເຮືອໄປເອງເດີຈ້າ. ບໍ່ເວົ້າຍາວແລ້ວ ຈັບເຮືອໄດ້ ຂຶ້ນໄປ let's go ໂລດແຫຼະເຮົາ. ພໍມາຮອດ ຮູ້ສຶກວ່າຂັ້ນໄດກໍຄືວ່າສູງຢູ່ໄດ໋ນີ້ນາ. ແຕ່ກ່ອນກໍເຄີຍມາຢູ່ດອກ ຕອນຍັງນ້ອຍໆ ແຕ່ວ່າບໍ່ໄດ້ມາດົນແລ້ວ. ພໍມາເຫັນຕອນນີ້ ຮູ້ສຶກວ່າແປກຕາດີ ເພາະວ່າບໍ່ເຄີຍເຫັນດົນລະ ປ່ຽນໄປຫຼາຍຢູ່. ຕອນຍັງນ້ອຍໆ ກໍໃຜພາມາ ພໍ່ກັບແມ່ພາມາ ບໍ່ມີໃຜ. ແຕ່ວ່າດົນແລ້ວ ແຕ່ຕອນເຮົາພຸ້ນລະ ຍັງປະໂປ້ອາບນ້ຳພຸ້ນລະ. ຕອນນີ້ມີໂອກາດແລ້ວ ກໍເລີຍໄດ້ມາ ເຮົາກໍເລີຍເຂົ້າມາ ມາຊົມ ມາກາບໄຫວ້ບູຊາ. ຍາກສຸດໄດ໋ ມີໂອກາດໄດ້ມາທ່ຽວ ມາຊົມ ມາກາບໄຫວ້ຂໍພອນນຳພະພຸດທະຮູບຢູ່ຖ້ຳຕິ່ງ ເພາະວ່າສ່ວນຕົວຂ້ອຍນີ້ຢູ່ນະຄອນຫຼວງວຽງຈັນພຸ້ນເດ້. ໂອ້ ກໍຊິຂຶ້ນມາຫຼວງພະບາງນີ້ຄ່ອນຂ້າງຍາກຢູ່ເດ້. ຖືວ່າຕອນນີ້ມີໂອກາດທີ່ໄດ້ມາລະ ກໍເລີຍມີມາຂໍພອນ ກາບໄຫວ້ພະພຸດທະຮູບນຳຖ້ຳຕິ່ງ. ຕາມທາງຂຶ້ນໄປກໍຈະມີຄົນຂາຍເຄື່ອງ. ແມ່ນໃຜຊິມາຖ້ຳຕິ່ງນີ້ ຕ້ອງຍອມຮັບເດ້ ຕ້ອງໄດ້ຂີ່ເຮືອເດ້ພີ່ນ້ອງ. ຕິ່ງຖືວ່າເປັນສະຖານທີ່ທ່ອງທ່ຽວວັດທະນະທຳແຫ່ງໜຶ່ງເລີຍເດ້ ທີ່ກ່ອນຈະມານີ້ຕ້ອງໄດ້ນັ່ງເຮືອຂ້າມແມ່ນ້ຳໂຂງ ແມ່ນ້ຳຂອງມາເດ້. ເຮົາສາມສີ່ສະຫາຍກໍພາກັນກາບຂໍພອນນຳພະພຸດທະຮູບຢູ່ຖ້ຳຕິ່ງ. ຖ້ຳຕິ່ງເນາະ ເພິ່ນກໍມີພະພຸດທະຮູບທີ່ເພິ່ນມາຖວາຍບູຊາຢູ່ໃນຖ້ຳ ແລ້ວກໍມີໄມ້ທີ່ເພິ່ນແກະສະຫຼັກຢູ່ໃນຖ້ຳພ້ອມ. ຫຼາຍໆຄົນກໍຊິຮ້ອງຖ້ຳຕິ່ງ ຫຼືວ່າຖ້ຳປາກອູ ກໍຫ່າງຈາກຕົວຫຼວງພະບາງປະມານ 25 ກິໂລ. ຖືວ່າເປັນສະຖານທີ່ທີ່ຄົນລາວເຄົາລົບນັບຖືມາຫຼາຍສະຕະວັດແລ້ວ, ບູຊາຜີ ແລະ ເທວະດາທີ່ນັບຖື ໃຫ້ເພິ່ນປົກປັກຮັກສາ ຕາມທີ່ເຮົາຮູ້ມາເນາະ ຕາມແມ່ນ້ຳຂອງ. ຖືວ່າຖ້ຳຕິ່ງນີ້ເພິ່ນຄົ້ນພົບມາດົນແລ້ວ ໃນປີ ຄ.ສ. 1865 ນີ້ແຫຼະ ປະມານນີ້ແຫຼະ ຕາມທີ່ເຮົາໄດ້ເຂົ້າໄປອ່ານ. ໃຜທີ່ບໍ່ເຄີຍມາ ລອງມາເບິ່ງ ເພາະວ່າສະຖານທີ່ນີ້ເປັນສະຖານທີ່ທີ່ຫຼາຍໆຄົນນັບຖື ແລະ ເຊື່ອຖື. ມາພີ່ນ້ອງ ໂອ້ຍ ຈັ່ງແມ່ນຄັກ ເຮົາຍ່າງຂຶ້ນໄປ. ກ່ອນຊິຂຶ້ນໄປຍັງມີຖ້ຳອີກຖ້ຳຢູ່ດ້ານຫຼັງ. ເຮົາກໍບໍ່ໄດ້ມາດົນແລ້ວ. ສະພາບຕາມທີ່ເຫັນເລີຍທຸກຄົນ ນັ່ງພັກເຊົາເມື່ອຍ. ແຕ່ລະຄົນຕຽມແຮງມາເຕັມຮ້ອຍ ແຕ່ວ່າຕອນນີ້ແຮງຫຼຸດໄປ 90 ເປີເຊັນເລີຍ. ບໍ່ເຄີຍເປັນຈັກເທື່ອ. ພໍແຕ່ມາຮອດເທິງເທົ່ານັ້ນແຫຼະ ອາກາດໂຄດຕ່າງກັນເລີຍ. ຢູ່ນອກຮ້ອນ ແຕ່ພໍໄດ້ເຂົ້າມາອາກາດເຢັນໆ. ພໍໄດ້ເຂົ້າມາແລ້ວ ເຮົາກໍຮູ້ສຶກອຸ່ນໃຈ. ເຮົາກໍໄດ້ຍ່າງຊົມບັນຍາກາດ ແລະ ກາບໄຫວ້ພະພຸດທະຮູບທີ່ຢູ່ດ້ານໃນ. ຫຼັງຈາກນັ້ນກໍໄດ້ກາບໄຫວ້ຂໍພອນ ຂໍພອນວ່າຊິໃຫ້ຖືກເລກຈັກຫ້າຫົກໂຕນີ້ແຫຼະ. ໄປໃສມາໃສເຮົາບໍ່ມຸ້ມກັບລອດຕະລີເລກນີ້ລະ. ຄັນວ່າຖືກຈັກຄັ້ງໜຶ່ງກໍຍັງດີເນາະ. ສຸດທ້າຍນີ້ຕ້ອງຂໍຂອບໃຈເດີທີ່ທຸກຄົນເຂົ້າມາເບິ່ງ.